ສະບາຍດີທ່ານຜູ້ຊົມ, ຕິດຕາມຂ່າວຕ່າງປະເທດໃນມື້ນີ້ກໍມີຂໍ້ມູນຂ່າວສານເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດ ມານຳສະເໜີໃຫ້ທ່ານໄດ້ຮັບຊົມ. ແລະ ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ ທ່ານນາງ ເຜິງ ລີຢວນ ເຂົ້າຮ່ວມພິທີມອບລາງວັນການສຶກສາເດັກຍິງ ແລະ ແມ່ຍິງຢູເນສໂກ. ວິທະຍຸໂທລະພາບສູນກາງຈີນ CMG ໄດ້ລາຍງານວ່າ ພິທີມອບລາງວັນການສຶກສາເດັກຍິງ ແລະ ແມ່ຍິງ ແລະ ກິດຈະກຳສະເຫຼີມສະຫຼອງວັນດັ່ງກ່າວ ໃນໂອກາດຄົບຮອບ 10 ປີຂອງອົງການສຶກສາວິທະຍາສາດ ແລະ ວັດທະນະທຳ ຂອງອົງການສະຫະປະຊາຊາດ ຫຼື ຢູເນສໂກ ປີ 2025 ໄດ້ຈັດຂຶ້ນວັນທີ 19 ກັນຍາ ຢູ່ນະຄອນຫຼວງປັກກິ່ງ ໂດຍການເຂົ້າຮ່ວມຂອງນາງ ເຜິງ ລີຢວນ ພັນລະຍາຂອງທ່ານ ສີຈິ້ນຜິງ ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ທີ່ເປັນທູດພິເສດແຫ່ງການຊຸກຍູ້ການສຶກສາເດັກຍິງ ແລະ ແມ່ຍິງຢູເນສໂກ ແລະ ທ່ານນາງ ອາວເດຣ ອາຊູລາຍ ຜູ້ອຳນວຍການໃຫຍ່ຢູເນສໂກ. ທ່ານນາງ ເຜິງ ລີຢວນ ກ່າວວ່າ ພວກເຮົາຕ້ອງຖືເອົາການສຶກສາວິທະຍາສາດສຳລັບແມ່ຍິງເປັນບັນຫາສຳຄັນກວ່າເກົ່າ, ຊ່ວຍເຫຼືອແມ່ຍິງຮຽນຮູ້ຄວາມຮູ້ວິທະຍາສາດ, ຮຽນຮູ້ການນຳໃຊ້ເຕັກນິກໃໝ່ ແລະ ເພີ່ມທະວີຄວາມສາມາດໃນດ້ານການປະດິດສ້າງໃໝ່ໃຫ້ຫຼາຍກວ່າເກົ່າ, ພະຍາຍາມຊ່ວຍໃຫ້ແມ່ຍິງສ້າງຊີວິດທີ່ດີງາມ. ຕະຫຼອດໄລຍະທີ່ຜ່ານມາ, ຈີນໄດ້ເອົາໃຈໃສ່ໃນການພັດທະນາການສຶກສາວິທະຍາສາດແມ່ຍິງ, ຄົງຄອຍລົງເລິກການຮ່ວມມືກັບຢູເນສໂກ ແລະ ຝ່າຍຕ່າງໆທີ່ກ່ຽວຂ້ອງ, ເພີ່ມທະວີການສ້າງຄວາມສາມາດແຫ່ງການສຶກສາວິທະຍາສາດແມ່ຍິງຢ່າງຮອບດ້ານ, ຮ່ວມກັນຍົກສູງລະດັບການສຶກສາວິທະຍາສາດສຳລັບແມ່ຍິງ. ທ່ານ ຫຼີ ຊຽງ ນາຍົກລັດຖະມົນຕີສາທາລະນະລັດປະຊາຊົນຈີນ ໄດ້ໃຫ້ການຕ້ອນຮັບທ່ານ ອາດາມ ສະມິດ ຄະນະກຳມະການບໍລິຫານພັກເດໂມແຄຣັດ ສະມາຊິກສະພາຜູ້ແທນປະຊາຊົນ ພ້ອມຄະນະ ໃນໂອກາດທີ່ເດີນທາງຢ້ຽມຢາມສາທາລະນະລັດປະຊາຊົນຈີນໃນຮອບ 6 ປີ. ທ່ານ ຫຼີ ຊຽງ ໄດ້ກ່າວໃນທີ່ປະຊຸມວ່າ ການຮັກສາການພົວພັນຈີນ-ອາເມລິກາແມ່ນເປັນປົກກະຕິ, ປອດໄພ ແລະ ພັດທະນາແບບຍືນຍົງ, ແມ່ນເໝາະສົມກັບຜົນປະໂຫຍດລວມຂອງສອງປະເທດ ແລະ ຄວາມຫວັງຂອງປະຊາຄົມສາກົນ. ຈີນ ແລະ ອາເມລິກາພ້ອມທີ່ຈະເຄົາລົບເຊິ່ງກັນແລະກັນ, ຢູ່ຮ່ວມກັນຢ່າງສັນຕິພາບ, ຮ່ວມມືກັນເພື່ອໄຊຊະນະຂອງກັນແລະກັນ. ຫວັງວ່າຝ່າຍອາເມລິກາຈະຮ່ວມມືກັບຝ່າຍຈີນຢ່າງແໜ້ນແຟ້ນ, ພ້ອມກັນຊຸກຍູ້ການພົວພັນສອງປະເທດໃຫ້ພັດທະນາຖືກຕ້ອງຕາມວົງໂຄຈອນ, ນຳມາເຊິ່ງຜົນປະໂຫຍດໃຫ້ແກ່ສອງປະເທດ ແລະ ໂລກ. ການຢ້ຽມຢາມຂອງຄະນະຜູ້ແທນສະພາຕ່ຳອາເມລິກາຄັ້ງນີ້ ຖືວ່າແມ່ນບາດກ້າວສຳຄັນ ເພື່ອເຊື່ອມຕໍ່ການພົວພັນລັດຖະສະພາລະຫວ່າງສອງປະເທດຄືນໃໝ່ ພາຍຫຼັງທີ່ຂາດວັກຂາດຕອນເປັນໄລຍະຍາວ ແລະ ນີ້ແມ່ນຄະນະຜູ້ແທນສະມາຊິກສະພາສະຫະລັດອາເມລິກາຄະນະທຳອິດທີ່ມາຢ້ຽມຢາມຈີນນັບແຕ່ປີ 2019. ທ່ານຜູ້ຊົມ ແລະ ນີ້ກໍແມ່ນຂໍ້ມູນຂ່າວສານເຫດການຕ່າງໆຢູ່ທີ່ປະເທດຈີນ ທີ່ທາງຂ່າວຕ່າງປະເທດຂອງພວກເຮົາໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ ແລະ ມາຮອດນີ້ເວລາຂອງທາງຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.